ວມອຸດົມສົມບູນຈາກປ່າທຳມະຊາດສູ່ໂຕະອາຫານຂອງທ່ານ. ນ້ຳເຜິ້ງສົດ ແລະ ໝາກຈອງບານຊຸມຊົນບ້ານຫ້ວຍໂກ ເມືອງປະທຸມພອນ ຜະລິດຈາກວັດຖຸດິບທຳມະຊາດ 100% ຄັດສັນຢ່າງພິຖີພິຖັນ ເພື່ອຮັກສາລົດຊາດ ແລະ ຄຸນຄ່າທາງໂພຊະນາການໄວ້ຢ່າງຄົບຖ້ວນ. ສົນໃຈຕິດຕໍ່ທີ່ເບີ 02098284956. ເມືອງປະທຸມພອນ ສຳເລັດການຝຶກອົບຮົມ ປກສ ບກສ ບ້ານ ມຸ່ງສ້າງບ້ານປ້ອມໝັ້ນ ຕາແສງສູ້ຮົບຕິດຫຼຽນ. ວັນທີ 5 ສິງຫາ ປີ 2026 ທີ່ຜ່ານມານີ້ ເມືອງປະທຸມພອນ ແຂວງຈຳປາສັກ ໄດ້ຈັດພິທີປິດຝຶກອົບຮົມຫັດແອບການເມືອງການທະຫານໃຫ້ແກ່ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ປກສ ປກສ ບ້ານທົ່ວເມືອງ ປະຈຳປີ 2026 ຢູ່ທີ່ສະໜາມຍິງລູກປືນແທ້ປາອ່າວ ທ່າມກາງບັນຍາກາດອັນເຂັ້ມງວດ ແລະ ສະແດງເຖິງຜົນສຳເລັດຂອງການຍົກລະດັບຄຸນນະພາບກຳລັງ ປກສ ປກສ ບ້ານ ໃນການຮັກສາຄວາມສະຫງົບ. ໃນພິທີດັ່ງກ່າວໄດ້ຮັບກຽດຈາກສະຫາຍ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາພັກເມືອງ, ປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບຂັ້ນເມືອງ ເປັນປະທານພິທີ, ພ້ອມດ້ວຍສະຫາຍພັນເອກ ຄຳເຮົາ ວົງພົມ ຫົວໜ້າຫ້ອງເສນາທິການກອງບັນຊາການທະຫານແຂວງຈຳປາສັກ, ສະຫາຍພັນເອກ ສີຜາ ຂຸນພົນພັກດີ ຮອງຫົວໜ້າກອງບັນຊາການ ປກສ ແຂວງຈຳປາສັກ, ສະຫາຍ ກິ່ງແກ້ວ ນະວະພົມ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ມີຄະນະນຳຈາກກອງບັນຊາການ ປກສ ປກສ ຂັ້ນແຂວງ, ຂັ້ນເມືອງ, ນາຍ ແລະ ພົນທະຫານ, ຄູຝຶກ, ນັກຝຶກອົບຮົມ ພ້ອມທັງແຂກທີ່ຖືກເຊີນຈາກພາກສ່ວນຕ່າງໆ ເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ສະຫາຍພັນໂທ ຄຳຕັນ ສຸວັນນະໄກສອນ ຮອງເລຂາຄະນະພັກຮາກຖານ ຜູ້ບັນຊາການທະຫານເມືອງປະທຸມພອນ ໄດ້ລາຍງານຜົນການຈັດຕັ້ງການຝຶກອົບຮົມ ໂດຍໄດ້ລະບຸວ່າ ຊຸດຝຶກອົບຮົມດັ່ງກ່າວຈັດຂຶ້ນເປັນເວລາ 15 ວັນ, ນັບແຕ່ວັນທີ 20 ກໍລະກົດ ຫາ 3 ສິງຫາ ປີ 2026 ໂດຍມີຜູ້ເຂົ້າຮ່ວມຝຶກອົບຮົມ 143 ຄົນ ແລະ ມີຜູ້ເຂົ້າຮ່ວມທັງໝົດ 216 ຄົນ. ການຝຶກອົບຮົມໃນຄັ້ງນີ້ມຸ່ງເນັ້ນການຍົກລະດັບຄວາມຮູ້ທາງດ້ານການເມືອງ, ກົດໝາຍ, ລະບຽບວິໄນ ແລະ ວຽກງານຮັກສາຄວາມສະຫງົບ, ພ້ອມທັງສ້າງຄວາມສາມາດໃນການປ້ອງກັນ, ແກ້ໄຂບັນຫາ ແລະ ປະຕິບັດໜ້າທີ່ຢູ່ຂັ້ນບ້ານໄດ້ຢ່າງມີປະສິດທິຜົນ. ເນື້ອໃນການຝຶກອົບຮົມມີທັງພາກທິດສະດີ, ພາກປະຕິບັດ ໄດ້ແກ່ ສະພາບການເມືອງ ແລະ ຄວາມສະຫງົບ, ນະໂຍບາຍ, ກົດໝາຍທີ່ກ່ຽວຂ້ອງ, ວຽກງານປ້ອງກັນ, ປາບປາມອາຊະຍາກຳ, ວຽກງານຈະລາຈອນ, ການຄຸ້ມຄອງອາວຸດ, ວັດຖຸລະເບີດ, ການຈັດຕັ້ງ ແລະ ການບໍລິຫານກຳລັງ ປກສ ປກສ ບ້ານ, ລວມທັງການຝຶກລະບຽບແບບແຖວ, ການຍິງປືນ, ການເດີນທາງທະຫານ ແລະ ຍຸດທະວິທີພື້ນຖານ. ສຳລັບການປະເມີນຜົນໄດ້ດຳເນີນທັງພາກທິດສະດີ ແລະ ພາກປະຕິບັດ, ໂດຍຜູ້ເຂົ້າຮ່ວມສ່ວນໃຫຍ່ສາມາດບັນລຸເກນມາດຕະຖານຕາມທີ່ກຳນົດ, ສະແດງໃຫ້ເຫັນເຖິງຄວາມຕັ້ງໃຈຮຽນຮູ້ ແລະ ຄວາມຮັບຜິດຊອບຂອງນັກຝຶກອົບຮົມ. ໃນໂອກາດດັ່ງກ່າວ, ສະຫາຍ ສົມຈິດ ແພງສະຫວັດ ໄດ້ກ່າວໂອ້ລົມ ແລະ ຊີ້ນຳວ່າ ການຝຶກອົບຮົມໃນຄັ້ງນີ້ມີຄວາມໝາຍຄວາມສຳຄັນຕໍ່ການສ້າງກຳລັງຮາກຖານໃຫ້ມີຄວາມເຂັ້ມແຂງ, ເປັນກຳລັງໃນການສ້າງປ້ອມໝັ້ນ ແລະ ຕາແສງສູ້ຮົບຕິດຫຼຽນ, ພ້ອມທັງເນັ້ນໜັກໃຫ້ກຳລັງ ປກສ ປກສ ບ້ານທຸກຄົນນຳເອົາຄວາມຮູ້, ປະສົບການ ແລະ ທັກສະທີ່ໄດ້ຮຽນ ໄປຮັບໃຊ້ໃນການປະຕິບັດໜ້າທີ່ຕົວຈິງ ເພື່ອຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ແລະ ຄວາມປອດໄພໃນທ້ອງຖິ່ນ, ພ້ອມທັງກຽມຄວາມພ້ອມໃນການຮັບມື ແລະ ຊ່ວຍເຫຼືອເຫດການສາທາລະນະໄພ ຫຼື ໄພພິບັດຕ່າງໆ ໃຫ້ທັນຕໍ່ສະພາບການ.